ນ້ອງເພິ່ນວ່າໃຫ້ເບິ່ງຕອນດຳນາຕອນລົງມັນແດ່ຕິອ້າຍ ບໍ່ແມ່ນໃຫ້ເບິ່ງຕອນຮຽນ. ແມ່ນເນາະທຸກຄົນເນາະ ທີ່ຂ້ອຍໃຫ້ເບິ່ງໄປຄລິບກ່ອນຫັ້ນ ຊິເປັນຕອນເວລາເຮົາຮຽນເນາະທຸກຄົນເນາະ. ມື້ນີ້ກະຊິພາທຸກຄົນມາເບິ່ງຕອນຕັດຫຍ້າເນາະທຸກຄົນເນາະ. ແຕ່ວ່າຕອນດຳນານີ້ຊິດຳແລ້ວເບິດແລ້ວເນາະທຸກຄົນເນາະ. ຕັດຫຍ້ານີ້ກໍໂຄດເມື່ອຍເລີຍເນາະທຸກຄົນເນາະ. ຫຼັງຈາກທີ່ວ່າຕັດຫຍ້າລຽບຮ້ອຍແລ້ວ ເຮົາກໍຊິມາກິນເຂົ້າເນາະທຸກຄົນເນາະ. ຫຼັງຈາກທີ່ວ່າກິນເຂົ້າແລ້ວ ເຮົາກໍຊິມາແກ້ເມື່ອຍໜ້ອຍເນາະ ຈັກໂບກສອງໂບກທຸກຄົນ. ເບິ່ງສີນີ້ ໂອ້ ສຸດຊາດຂະໜາດທຸກຄົນ. ຈັກແມ່ນເຫຼົ້າບອງອີ່ຫຍັງກໍບໍ່ຮູ້ທຸກຄົນ. ໂອ້ ເບິ່ງຄີງສັ່ນເລີຍທຸກຄົນ. ໂອ້ ຫຼັງຈາກທີ່ວ່າກິນເຂົ້າກິນນ້ຳລຽບຮ້ອຍ ຕອນແລງຮອດໂມງເຂົ້າການ ເຮົາກໍຊິມາຂຸດໜານຟາກອີກເນາະທຸກຄົນ. ເປັນທະຫານນີ້ກໍຖືວ່າຮູ້ເບິດທຸກແນວເນາະທຸກຄົນເນາະ. ບໍ່ໄດ້ຢູ່ຊື່ໆ ມີແຕ່ວ່າເຮັດວຽກໄປ ແບບເຮັດວຽກໄປນຳ ຮຽນໄປນຳທຸກຄົນ. ແຕ່ວ່າສ່ວນຫຼາຍກໍຊິໄດ້ອອກເຮັດວຽກນອກເນາະທຸກຄົນເນາະ. ຫຼັງຈາກທີ່ວ່າເຮົາຂຸດສວນຜັກອີ່ຫຍັງລຽບຮ້ອຍແລ້ວມາ ເຮົາກ່ອນຊິນອນ ເຮົາກໍທາຄຣີມວິທີກຳຈັດຝ້າໂຕນີ້ເນາະທຸກຄົນເນາະ ຊ່ວຍລົດຮອຍສິວ ຜິວໝອງຄລ້ຳອີ່ຫຍັງ ຜິວຝ້າກະອີ່ຫຍັງທີ່ເປັນມາດົນ ກໍສາມາດຫາຍໄດ້ພາຍໃນ 2 ອາທິດເນາະ.